ຕັງໜ້າບ້ານສວນງອນທີ່ຝຣັ່ງເສດ. ຂໍແນະນຳທ່ານທັງສອງທ່ານໃຫ້ຮູ້ຈັກສະມາຄົມສວນງອນ. ສະມາຄົມສວນງອນເກີດຂຶ້ນມາຈາກຄອບຄົວ ຕັ້ງແຕ່ສະໄໝບ້ານເມືອງບໍ່ປ່ຽນແປງ, ເກີດຈາກຄອບຄົວສີສຸນທອນ ແລະ ແມ່ນອ້າຍໃຫຍ່ ອ້າຍບັນດິດ ສີສຸນທອນ ເປັນໂຕຢ່າງຂອງບ້ານສວນງອນເຮົາ ຈົນມາຮອດປັດຈຸບັນ ແລະ ແມ່ນອ້າຍດານເປັນຜູ້ນຳພາໃຫ້ນ້ອງນຸ່ງທຸກໆຄົນ ນຳພາສືບຕໍ່ຄວາມຮັກແພງ ຄວາມສາມັກຄີຂອງໃນບ້ານສວນງອນ ກັບໝູ່ພວກບ້ານໃກ້ຄຽງ, ບໍ່ແມ່ນວ່າບ້ານອື່ນເດ້. ຫຼາຍຄົນເວົ້າວ່າ ໂອ້ ບ້ານສວນງອນເຂົາເຈົ້າຮັກແພງແຕ່ເຂົາເຈົ້າເນາະ, ບໍ່ແມ່ນ. ໄທສວນງອນນັ້ນໄຄແນ່ເບິດທຸກຄົນ ຄັນມັນບໍ່ຮ້ອນ. ສະບາຍດີທ່ານພໍ່ແມ່ພີ່ນ້ອງທີ່ມີກຽດ ແລະ ນັບຖືຮັກແພງ ໝູ່ຄູ່ ຍາດຕິພີ່ນ້ອງທີ່ເດີນທາງມາຈາກອາເມລິກາ, ມາຈາກການາດາ, ມາຈາກເບລຊິກ, ມາຈາກເຢຍລະມັນ ທຸກທົ່ວໜ້າ ແລະ ຂ້າພະເຈົ້າຂໍຂອບອົກຂອບໃຈນຳໝູ່ຄູ່ທີ່ຮັກແພງທຸກຄົນ ທຸກໆຄົນ ທີ່ໄດ້ເສຍສະຫຼະເວລາມາຮ່ວມງານສັງສັນສວນງອນຂອງພວກຂ້າພະເຈົ້າ. ພວກຂ້າພະເຈົ້າບໍ່ມີຫຍັງ ຍາມໃດຍາມໃດ ຈັດງານບຸນຮ້ອງຫາກັນກໍເຫັນໜ້າກັນ. ບໍ່ມີຈັກເທື່ອວ່າພວກທ່ານຊິປະຕິເສດຄຳເຊື້ອເຊີນຂອງພວກຂ້າພະເຈົ້າ. ພວກຂ້າພະເຈົ້າຂໍໃຫ້ຮັບຮູ້ວ່າ ບໍ່ແມ່ນຂ້າພະເຈົ້າຜູ້ດຽວເປັນຜູ້ຈັດງານບຸນ, ແມ່ນນັ່ງຢືນຊ່ອງໜ້າຢູ່ນຳກັນນີ້ເບິດທຸກຜູ້ທຸກຄົນ ເປັນຜູ້ຈັດງານບຸນຮ່ວມກັນຂອງສາມັກຄີສວນງອນ. ເພາະສະນັ້ນລະ ຂໍສຽງວ່າ ຄັນມີຫຍັງຂາດຕົກບົກຜ່ອງ ສິ່ງໃດທີ່ວ່າເຮັດບໍ່ທ່ວງບໍ່ທັນໃນການຈັດງານບຸນນີ້ບໍ່ ພວກຂ້າພະເຈົ້າກໍຂໍໂທດຂໍອະໄພ ຂໍຄວາມຮັກແພງ ຄວາມນັບຖືມາຍັງໝົດທຸກຜູ້ທຸກຄົນ. ຂໍຂອບໃຈ. ບຣາໂວ ຕໍ່ໄປຂໍໃຫ້ບັນດິດ ເລີເວເຢນ ຫຼື ບ້ານສວນງອນ ໃຫ້ການປາໄສໜ້ອຍໜຶ່ງຂອງບ້ານເມືອງເຮົາ. ແກະອອກມາໄວແທ້ເວີຍ. ສະບາຍດີທ່ານຍິງທ່ານຊາຍ ແລະກະພີ່ນ້ອງຊາວສວນງອນທີ່ວ່າຮັກແພງ. ອັນວ່າເປັນບຸນສວນງອນນີ້ ຂ້າພະເຈົ້າຕ້ອງໄປ ຖ້າຫາກວ່າສຸຂະພາບແຂງແຮງຕົວນີ້. ກະດີໃຈເບິດທຸກຄົນທີ່ມາຮ່ວມ ແລະກະພວກທີ່ວ່າໃຝ່ສວນງອນ ເຂີຍສວນງອນ ແລະກະພ້ອມດ້ວຍໝູ່ຄູ່ຂອງໄທສວນງອນທີ່ເຄີຍຮູ້ຈັກກັນມາ. ຂ້າພະເຈົ້າຂໍຂອບໃຈທຸກທ່ານທີ່ມາຮ່ວມໃນມື້ນີ້ ແລະ ທ້າຍນີ້ກໍຂໍຂອບໃຈນຳອ້າຍໃຫຍ່ທີ່ມາຮ່ວມທຸກເທື່ອ ຄືອ້າຍອະລຸນກອນ ບຸນຍະແສງ ຄອບຄົວມື້ນີ້ ແລະກະອ້າຍວິ ວ່າທີ່ມາຮ່ວມພ້ອມດ້ວຍຄອບຄົວ ແລະພວກທີ່ມາຈາກອາເມລິກາຫັ້ນກະຄືທ່ານບຸນມີ ສຸນທະລາ ແລະກະທ່ານແປ້ງ ສຸນທະລາ ແລະກະທ່ານພວກ ອັນມາແຕ່ການາດາກະມີທ່ານອະນຸສອນ ທຳມະວົງສາ ພ້ອມນັ້ນກະພວກແຟນຊິບ ເຢຍລະມັນຄືນ້ອງສາວຂ້ອຍ ເຖິງງອກ ທ່ານບຸນຈູງ ວົງສາລີ. ເອົາ ກໍເວົ້າໄປຫຼາຍ ມັນແຮງຫຼາຍ ຂໍເອົາສັ້ນໆຊະ ຂໍຈົບນີ້. ກໍຂອບໃຈຫຼາຍທີ່ວ່າທີ່ຮັກແພງ ຂໍໃຫ້ຮັກແພງໄທສວນງອນເດີ ພີ່ນ້ອງທາງໄກເອີຍ ແລະໝູ່ຄູ່ທາງໄກ ຂ້າພະເຈົ້າກໍບໍ່ໄດ້ຢູ່ນີ້ດອກ ກໍຕັ້ງໃຈມາຮ່ວມນີ້ແຫຼະເດີ. ເອົາ ຂອບໃຈຫຼາຍໆ. ກ່ອນອື່ນກໍຂໍຂອບອົກຂອບໃຈໃນນາມທີ່ວ່າຂ້າພະເຈົ້າເປັນອະດີດປະທານສວນງອນມາຫຼາຍໆປີຕິດຕໍ່ກັນ. ປີນີ້ແປວ່າຂໍຖືເປັນກຽດຍົກໃຫ້ທ່ານວຽງພອນ ຂຶ້ນມາໄດ້ເປັນປະທານສະມາຄົມ ແລະ ປະທານ. ນອກຈາກນັ້ນ ຂ້າພະເຈົ້າຂໍຂອບໃຈນຳໝູ່ຄູ່ອ້າຍນ້ອງ ພີ່ນ້ອງບ້ານສວນງອນໝົດທຸກຄົນ ມາຈາກໃກ້ຈາກໄກກໍດີ ແລະກໍຂໍຖືເປັນກຽດນັບຖືອ້າຍຕົວຢ່າງຂອງສວນງອນ ຄືອ້າຍອະລຸນກອນ ແລະວິ ແລະກໍນອກຈາກນັ້ນກໍມີເຂີຍສວນງອນ ພວກເອື້ອຍອ້າຍພີ່ນ້ອງ ທີ່ວ່າມາເປັນເຂີຍສວນງອນ ຂໍຂອບຄຸນຂອບໃຈຫຼາຍໆ. ຄວາມສາມັກຄີຂອງພວກເຮົາຈະຍືນຍົງຢູ່ໄດ້ ກໍຕ້ອງມີການສືບຕໍ່. ຄັນບໍ່ມີການສືບຕໍ່ ຄວາມສາມັກຄີມັນຊິບໍ່ໄດ້. ຂໍໃຫ້ໄທສວນງອນ ປຸ້ມລຸກກັນອີກຕໍ່ໄປ ຕາບໃດເຮົາຍັງມີລົມຫາຍໃຈ ກໍຂໍໃຫ້ປຸ້ມລຸກກັນຕໍ່ໄປ. ຂໍຂອບຄຸນຂອບໃຈ. ອີກປະເດັນໜຶ່ງ ຂ້າພະເຈົ້າຂໍຝາກແດ່ວ່າ ທາງທ່ານພະທິບ ຈັນສະໝອນ ລະຫວ່າງສະຫາຍ ຕັ້ງແຕ່ຍັງນ້ອຍນີ້ໄປ ຢູ່ນຳກັນອີກດົນບໍ່ເຖົ້າ. ສຸດທ້າຍນີ້ ຂ້າພະເຈົ້າຂໍຝາກຄວາມຮັກແພງມາຍັງໝູ່ຄູ່ເບິດທຸກທົ່ວໜ້າ ແລະ ຍັງມີນ້ອງຜູ້ໜຶ່ງທີ່ເດີນທາງມາຈາກອົດສະຕາລີ ຄືຕິກຫຼວງອາມາດ. ຕິກຫຼວງອາມາດເດີນທາງມາຈາກອົດສະຕາລີ ຂຶ້ນມາພວກອ້າຍເດີ. ອັນນີ້ແມ່ນ ອັນນີ້ມາຜູ້ດຽວ ມາຈາກອົດສະຕາລີ ທັງມາຮ່ວມບຸນບ້ານເຮົາ ບຸນສວດມົນ. ຂໍໃຫ້ງານຂອງໄທເຮົານີ້ມ່ວນຊື່ນລື່ນເລີງ ເປັນຄອບຄົວ ເປັນອັນດຽວກັນ. ຂອບໃຈເບິດສູ່ຜູ້ສູ່ຄົນ. ຂອບໃຈ. ຕໍ່ໄປກໍເປັນການເປີດຮອບປະຖົມມະເລີກ. ຂໍເຊີນທຸກໆທ່ານຈົ່ງມາໄລ່ລຳມາໃນເພງຊາດສວດມົນແຫ່ງນີ້. ເອົາມືກີຕາໄປໃສ່ລາວບູທະເວດ.